ນັກສຳມະນາກອນຝຶກອົບຮົມກົດໝາຍຊັ້ນຕົ້ນ 45 ວັນ ຊຸດທີ 1 ຂອງເມືອງຈັນທະບູລີ ສົກປີ 2019 ຮ່ວມກັບຄະນະບໍລິຫານງານຊາວໜຸ່ມເມືອງຈັນທະບູລີ ສ້າງຂະບວນການບານເຕະມິດຕະພາບຂຶ້ນຢູ່ທີ່ເດີ່ນລັກກີ້ ເພື່ອຊົມເຊີຍຜົນສຳເລັດຂອງກອງປະຊຸມໃຫຍ່ຄັ້ງທີ 10 ຜູ້ແທນຊາວໜຸ່ມເມືອງຈັນທະບູລີ ແລະ ສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 64 ປີ, ໂດຍການເຂົ້າຮ່ວມຂອງທ່ານນາງ ບົວລອນ ວົງດາລາແສນ ເຈົ້າເມືອງຈັນທະບູລີ, ທ່ານ ພູທົງ ສຸວັນທອງ ເລຂາຄະນະບໍລິຫານງານຊາວໜຸ່ມຮາກຖານເມືອງຈັນທະບູລີ, ພ້ອມດ້ວຍສະມາຊິກຊາວໜຸ່ມເຂົ້າຮ່ວມຢ່າງພ້ອມພຽງ. ການແຂ່ງຂັນກິລາບານເຕະໃນຄັ້ງນີ້ ແມ່ນເພື່ອເປັນການຮັດແໜ້ນຄວາມສາມັກຄີຮັກແພງເຊິ່ງກັນແລະກັນ, ທັງເສີມສ້າງສຸຂະພາບໃຫ້ແຂງແຮງ ແລະ ເປັນການສ້າງມິດຕະພາບທີ່ດີລະຫວ່າງສອງຝ່າຍໃຫ້ມີຄວາມແໜ້ນແຟ້ນຂຶ້ນກວ່າເກົ່າ. ການສ້າງຂະບວນການອັນນີ້ເນາະ ກໍແມ່ນເພື່ອຕ້ອນຮັບວັນທີ 20 ກໍລະກົດ ວັນສ້າງຕັ້ງສະຫະພັນແມ່ຍິງລາວເນາະ ແລ້ວກະຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກເມືອງຈັນທະບູລີ. ເວົ້າລວມ ເວົ້າສະເພາະ ກໍແມ່ນສະເຫຼີມສະຫຼອງຜົນສຳເລັດຂອງກອງປະຊຸມໃຫຍ່ຊາວໜຸ່ມເມືອງຈັນທະບູລີ ທີ່ໄດ້ເປີດໄປໃນວັນທີ່ຜ່ານມາ. ສະນັ້ນອີກເທື່ອໜຶ່ງເນາະ ຂ້າພະເຈົ້າຕາງໜ້າໃຫ້ຄະນະບໍລິຫານງານຊາວໜຸ່ມຊຸດໃໝ່ຂອງເມືອງຈັນທະບູລີ ຂໍຮຽກຮ້ອງມາຍັງບັນດານ້ອງໆຊາວໜຸ່ມເຍົາວະຊົນທົ່ວເມືອງຈັນທະບູລີ ຈົ່ງພ້ອມກັນສ້າງຂະບວນການໃນທຸກຂະບວນການຕ່າງໆ ເພື່ອຕ້ອນຮັບວັນສຳຄັນຕ່າງໆຂອງພັກຂອງຊາດ ກໍຄືຂອງເມືອງຈັນທະບູລີ ທີ່ຈະເປີດຂຶ້ນໃນມໍ່ໆນີ້ເນາະ. ເຈົ້າ ຂໍຂອບໃຈ. ຕະຫຼອດການແຂ່ງຂັນໃນຄັ້ງນີ້ແມ່ນເຕັມໄປດ້ວຍບັນຍາກາດແຫ່ງຄວາມເບີກບານມ່ວນຊື່ນ, ໄດ້ທັງຄວາມສາມັກຄີ ແລະ ສຸຂະພາບທີ່ດີ. ສຳລັບຜົນຂອງການແຂ່ງຂັນປາກົດວ່າ ຊາວໜຸ່ມຮາກຖານເມືອງຈັນທະບູລີ ເອົາຊະນະຄະນະນັກສຳມະນາກອນກົດໝາຍຊັ້ນຕົ້ນໄປດ້ວຍຄະແນນ 8 ປະຕູຕໍ່ 6. ຕິດຕາມຮັບຊົມລາຍການວຽງຈັນວັນນີ້ໄດ້ທາງໂທລະພາບແຫ່ງຊາດລາວຊ່ອງ 1 ໃນທຸກໆວັນພະຫັດເວລາ 8 ໂມງ 25 ນາທີ ແລະ ວັນສຸກເວລາ 15 ໂມງ 25 ນາທີ ຫຼື ຕິດຕາມທາງຊ່ອງທາງຢູທູບ Vientiane Radio TV ແລະ ເຟສບຸກ ພິມຄຳວ່າ ສະຖານີວິທະຍຸໂທລະພາບນະຄອນຫຼວງວຽງຈັນ Vientiane Today ໄດ້ຕະຫຼອດເວລາ.